ຈະມາສາທິດກ່ຽວກັບການເອົາອາການຊີວິດໃຫ້ຄົນເຈັບ, ເຊິ່ງວ່າຄົນເຈັບມີຊື່ວ່າ ນາງ ຫົງຄຳ ອາຍຸ 23 ປີ ຢູ່ບ້ານໂພນງາມ ນະຄອນປາກເຊ. ຄົນເຈັບເຂົ້ານອນໃນໂຮງໝໍໄດ້ 3 ວັນແລ້ວ ຢູ່ໃນຂະແໜງພາຍໃນ. ເຂົ້າໂຮງໝໍດ້ວຍອາການໜັກໄຂ້ ໜາວສັ່ນ. ຕາມແຜນການປິ່ນປົວຂອງທ່ານໝໍແມ່ນໃຫ້ກວດເອົາອາການຊີວິດ. ຫຼັງຈາກນັ້ນເຮົາຈະໄປຕຽມອຸປະກອນ. ອຸປະກອນເຮົາຈະມີຊາມໝາກຖົ່ວ, ຜ້າແຕ, ສຳລີ, ເຈ້ຍອະນາໄມ, ຈອກໃສ່ສຳລີ, ບາຫຼອດ, ເຫຼົ້າ 70, ສະເຕ ແລະ ບອດໃສ່ແປ້ງເສີບ. ສະບາຍດີເອື້ອຍ, ເອື້ອຍຊື່ນາງ ຫົງຄຳ ບໍ່ເດ? ໂດຍ ແມ່ນ. ເປັນຈັ່ງໃດມື້ນີ້ ມີອາການໄຂ້ຢູ່ບໍ່? ເຈັບຫົວບໍ່? ມີເຈັບຫົວໜ້ອຍໜຶ່ງ, ໄຂ້ບໍ່ໄດ້ໄຂ້ປານໃດ. ຕອນເຊົ້າເດ ໄດ້ຖ່າຍຢູ່ບໍ່ເອື້ອຍ? ຖ່າຍ. ໂດຍ ມື້ນີ້ນ້ອງຈະມາກວດອຸນຫະພູມ ແລະ ແທກຕັນຊົງໃຫ້ເອື້ອຍເດີ. ເອື້ອຍປົກກະຕິດີແລ້ວບໍ່? ໂດຍ. ຫຼັງຈາກນັ້ນເຮົາຈະໄປລ້າງມື. ຫຼັງຈາກນັ້ນ ເຮົາຈະມາອະນາໄມດັກແຮ້ໃຫ້ຄົນເຈັບ. ຂໍອະນຸຍາດເດີເອື້ອຍ, ເອື້ອຍຊ່ວຍອະນາໄມດັກແຮ້ໃຫ້ນ້ອງແດ່ເດີ. ຫຼັງຈາກນັ້ນເຮົາຈະເອົາເຫຼົ້າ 70 ໃສ່ສຳລີ. ແລ້ວເດີເອື້ອຍ. ກ່ອນເຮົາຈະໃສ່ຄົນເຈັບ ເຮົາຕ້ອງອະນາໄມແບບສຳລີປຽກກ່ອນເນາະ. ເຮົາຈະອະນາໄມແຕ່ເທິງປາຍແຫຼມຫາລຸ່ມ. ຫຼັງຈາກນັ້ນເຮົາຈະມາຊິດໃຫ້ຄ່າຢູ່ທີ່ 35 ອົງສາ. ຂໍອະນຸຍາດເດີເອື້ອຍເດີ. ເຮົາຈະເອົາໃສ່ໃນມຸມ 45 ອົງສາ ແລ້ວໃຫ້ຄົນເຈັບພັບແຂນເຂົ້າແບບນີ້ເນາະ. ຫຼັງຈາກນັ້ນເຮົາຈະມານັບກຳມະຈອນ. ການນັບກຳມະຈອນຂອງຄົນເຈັບແມ່ນຢູ່ທີ່ 70 ຕໍ່ວິນາທີ ຕໍ່ນາທີ. ຫຼັງຈາກນັ້ນເຮົາຈະມານັບການຫາຍໃຈຂອງຄົນເຈັບ. ການຫາຍໃຈຂອງຄົນເຈັບແມ່ນຫາຍໃຈ 24 ຄັ້ງຕໍ່ນາທີ. ຫຼັງຈາກນັ້ນເຮົາຈະມາ ຫຼັງຈາກນັ້ນເຮົາຈະມາຊອກຫາຄ່າຄຳກວດຂອງຄົນເຈັບ. ເຮົາຈະວາງຢູ່ເທິງຂໍ້ພັບປະມານ 2 ນິ້ວ. ເຮົາຈະວາງສາຍໃຫ້ຢູ່ໃນລະດັບເສັ້ນເລືອດ. ການຊອກຄ່າຄຳກວດຂອງຄົນເຈັບແມ່ນຢູ່ທີ່ 80. ຫຼັງຈາກນັ້ນເຮົາຈະມາຊອກຫາຄ່າຟັງກວດ. ກ່ອນຈະຟັງເຮົາຕ້ອງອະນາໄມແປດເປັນມຸມກົ້ນຫອຍ. ແລ້ວຈະມາອະນາໄມບ່ອນຫູຟັງ. ເຮົາຈະພິກຂ້າງມາເຊັດຂ້າງອີກຂ້າງໜຶ່ງເນາະ. ຄ່າຟັງກວດຂອງຄົນເຈັບແມ່ນຢູ່ທີ່ ຄ່າເບື້ອງເທິງແມ່ນຢູ່ທີ່ 100 ຄ່າເບື້ອງລຸ່ມແມ່ນຢູ່ທີ່ 80. ຂໍອະນຸຍາດເດີ. ເຮົາຈະເຊັດກ່ອນເບິ່ງເນາະ. ອຸນຫະພູມຂອງຄົນເຈັບແມ່ນຢູ່ທີ່ 36.6. ຫຼັງຈາກນັ້ນເຮົາຈະມາອະນາໄມອີກເທື່ອໜຶ່ງດ້ວຍສຳລີປຽກ. ເຮົາຈະເກັບມ້ຽນອຸປະກອນເດີເນາະ. ຫຼັງຈາກນັ້ນເຮົາຈະມາເກັບມ້ຽນອຸປະກອນຮຽບຮ້ອຍແລ້ວ ເຮົາຈະມາລ້າງມືຫ້າຂັ້ນຕອນເລີຍ. ຫຼັງຈາກນັ້ນ ເຮົາຈະມາບັນທຶກໃສ່ ບັນທຶກຜົນທັງສີ່ໃສ່ໃນເອກະສານ ແລ້ວສົ່ງທ່ານໝໍ. ຜ່ານການສາທິດການນຳການທີ່ໂຕພຽງເທົ່ານີ້.